ຊັບສິນສົມບັດມໍລະດົກກະຍັງເປັນລູກຂອງຂ້າພະເຈົ້າຄືເກົ່າ ແມ່ນແຕ່ວ່າເນາະ. ແມ່ນໆ ອັນນີ້ຕຳຫຼວດສິນເດີນີ້ເດີ ກະຍັງເປັນຂອງລູກຂ້າພະເຈົ້າຄືເກົ່າ. ຈົບລົງເປັນທີ່ລຽບຮ້ອຍ ກ່ຽວກັບປະເດັນດຣາມາເລື່ອງມູນເລື່ອງມັງເລື່ອງມໍລະດົກບ້ານນາກະສັງ ເມືອງຂວາງ ແຂວງຈຳປາສັກ ເຊິ່ງກ່ອນໜ້ານີ້ມີການໂຕ້ຖຽງກັນເລື່ອງມູນເລື່ອງມັງ. ມຶງກໍບໍ່ຄວນດອກ ເບິ່ງ ເບິ່ງນີ້ບັກຫຼ້າ ຫຼ້າຢາກໄດ້ມູນໝູ່ ຢ່າມາເຮັດ ຢ່າມາຕ້ອງໂຕຂ້ອຍ ສາວດຳ ຢ່າມາຕ້ອງໂຕຂ້ອຍ. ໂຕຊິເປັນຫຍັງບັກນົກ ບັກຫຼ້າຟ້າຕີນ. ໂອ້ຍ ອີດຳ ອີໜ້າຟ້າຕີນຄືກັນແລ້ວ. ສຸດທ້າຍເລື່ອງລາວກໍໄດ້ຈົບລົງຕາມກະບວນການກົດໝາຍບ້ານເມືອງ ແລະ ເປັນໄປຕາມການຄາດເດົາຂອງພໍ່ແມ່ພີ່ນ້ອງປະຊາຊົນ. ເປັນຈັ່ງໃດນັ້ນ ໄປເບິ່ງຄລິບກັນເລີຍທຸກຄົນ. ອ້າວ ສະບາຍດີແຟນໆ FC ເນາະ ມັນເລື່ອງລາວມັນຈົບແລ້ວເດີພີ່ນ້ອງເດີ. ເຮົາກໍບໍ່ຢາກໃຫ້ວ່າລົງອີກແຊອີກຫັ້ນນະ ຜູ້ໃດເຫັນຄລິບຂອງຂ້າພະເຈົ້າແລ້ວກໍບໍ່ຢາກໃຫ້ແຊອີກເນາະ ເພາະວ່າມັນສຳເລັດເສັດສິ້ນແລ້ວເນາະ ຕາມທີ່ໜ່ວຍໄກ່ເກ່ຍຂອງອຳນາດການປົກຄອງບ້ານນາກະສັງເນາະ ແລ້ວກໍເພິ່ນກໍວ່າໃຫ້ຍຸຕິແຕ່ພຽງເທົ່ານີ້ ແລ້ວກໍຊັບສິນສົມບັດມໍລະດົກກໍຍັງເປັນລູກຂອງຂ້າພະເຈົ້າຄືເກົ່າ ແມ່ນແຕ່ວ່າເນາະ. ແມ່ນໆ ອັນນີ້ຕຳຫຼວດສິນເດີນີ້ເດີ ກໍຍັງເປັນຂອງລູກຂ້າພະເຈົ້າຄືເກົ່າ ດິນຕອນໜຶ່ງເຮືອນຕອນໜຶ່ງຄືເກົ່າເນາະ ແມ່ນແຕ່ວ່າອີ່ພໍ່. ກໍລໍຖ້າແຕ່ວ່າລູກຊາຍໃຫຍ່ 18 ປີ ຈັ່ງມີການປ່ຽນແປງ ຫຼືວ່າມັນຢາກຊື້ຢາກຂາຍກໍສຸດແລ້ວແຕ່ລູກເນາະ ໂຕນີ້ເນາະ. ຂ້າພະເຈົ້າຍັງຖືຄອງຮັກສາ ປົກປັກຮັກສາໄວ້ໃຫ້ລູກໃຫ້ເຕົ້າຂອງຜູ້ຂ້າຢູ່ຄືເກົ່າເນາະ. ກໍມີແຕ່ວ່າຢາກແຈ້ງເຕືອນໄປແຟນ FC ທັງຫຼາຍເນາະ ແຟນຕິດຕາມທັງຫຼາຍ ກໍບໍ່ຢາກໃຫ້ແຊອອກໄປຕໍ່ໆກັນໄປນະ ສິ່ງທີ່ວ່າຄລິບທີ່ຜ່ານມາຫັ້ນນະເນາະ ກໍບໍ່ຢາກໃຫ້ແຊເນາະ ເພາະວ່າຖ້າຜູ້ໃດລະເມີດຫັ້ນນະ ເພິ່ນຈະໄດ້ປັບໃໝໃສ່ໂທດຕາມລະບຽບກົດໝາຍຂອງອຳນາດການປົກຄອງບ້ານນາກະສັງ ແມ່ນແຕ່ວ່າເນາະ. ເອົາ ຂໍຂອບອົກຂອບໃຈນຳແຟນໆທີ່ຕິດຕາມເນາະ ບໍ່ເປັນຫຍັງ ແຟນກຳລັງຕິດຕາມຫຼາຍປານນີ້ເນາະ ກຳລັງໃຈລົ້ນເຫຼືອເນາະ ບໍ່ເປັນຫຍັງ. ແລ້ວກໍຍັງເຮັດຄືເກົ່າເດີ ລູກຕິ່ງເດີ ຍັງບໍ່ທັນໄດ້ຍ້າຍໜີຈາກນາກະສັງດອກເນາະ ເພາະວ່າລາຍຊື່ເຮົາກໍຍັງຂຶ້ນຢູ່ນາກະສັງຢູ່ຄືເກົ່າເນາະ ແມ່ນແຕ່ວ່າເນາະ. ເອົາ ຂໍຂອບອົກຂອບໃຈຫຼາຍໆເນາະ. ສະຫຼຸບຈົບລຽບຮ້ອຍເລື່ອງມູນມັງມໍລະດົກ ບໍ່ວ່າຊິເປັນເຮືອນ ຫຼືວ່າທີ່ດິນ ອັນນັ້ນຕົກເປັນຂອງຫຼານທັງສອງຄົນ ຕາມທີ່ກົດໝາຍບ້ານເມືອງເພິ່ນໄດ້ເວົ້າ ແລະ ກໍເປັນໄປຕາມທີ່ພໍ່ແມ່ພີ່ນ້ອງປະຊາຊົນໄດ້ຄາດເດົາກັນໄປກ່ອນໜ້ານີ້. ສະຫຼຸບແລ້ວທຸກຄົນ ເລື່ອງລາວນີ້ກໍຖືວ່າເປັນເລື່ອງລາວ ຫຼືວ່າເປັນບົດຮຽນທີ່ສຳຄັນໃນຊີວິດປະຈຳວັນຂອງຊຸມເຮົາ ໂດຍສະເພາະຄອບຄົວໃດທີ່ມັກມີບັນຫາ ມັກບໍ່ຖືກບໍ່ຕ້ອງກັນ ເອົາເລື່ອງລາວນີ້ມາເປັນບົດຮຽນ ເລື່ອງລາວນີ້ມາເປັນປະເດັນເດີທຸກຄົນເດີ. ຖ້າກໍລະນີທີ່ວ່າເຮົາເປັນຜູ້ເສຍຫາຍ ເຮົາກໍສາມາດໄປດຳເນີນການຕາມກົດໝາຍບ້ານເມືອງໄດ້ ເຮົາຕ້ອງເປັນຜູ້ຊະນະແນ່ນອນເດີທຸກຄົນ. ຖ້າກໍລະນີທີ່ວ່າເຮົາເປັນຜູ້ໂລບມາກໂລພາ ບໍ່ຢາກໃຫ້ລູກໃຫ້ຫຼານ ບໍ່ຢາກເຮັດຕາມກົດໝາຍບ້ານເມືອງແບບນີ້ ຢ່າຄິດເດັດຂາດເດີທຸກຄົນເດີ ເພາະວ່າເລື່ອງລາວ ແລະ ສະໄໝຄູ່ມື້ນີ້ມັນມີກົດໝາຍບ້ານເມືອງ ເຮົາປະຊາຊົນຄົນລາວກໍຍ່ອມຢູ່ໃຕ້ກົດໝາຍຂອງບ້ານເມືອງເນາະທຸກຄົນ. ເພາະສະນັ້ນຄລິບນີ້ກໍຝາກໃຫ້ທຸກຄົນໃຫ້ປະຕິບັດຕາມ ແລະ ກໍເບິ່ງຄລິບນີ້ເປັນຕົວຢ່າງເດີທຸກຄົນເດີ.